ໜັງສືພິມຄວາມສະຫງົບ. ສານຂັ້ນຕົ້ນນະຄອນຫຼວງວຽງຈັນ ຕັດສິນຄະດີຢາເສບຕິດ 22 ຄົນ, ໃນນັ້ນແປດຄົນຖືກໂທດປະຫານຊີວິດ. ໃນວັນທີ 23 ມັງກອນ 2020 ສານປະຊາຊົນຂັ້ນຕົ້ນນະຄອນຫຼວງວຽງຈັນ ໄດ້ຕັດສິນຄະດີຄ້າຂາຍຢາເສບຕິດລາຍໃຫຍ່ຈຳນວນ 22 ຄົນ, ໂດຍແປດຄົນຖືກຕັດສິນປະຫານຊີວິດ. ສ່ວນຈຳເລີຍໃນສຳນວນຄະດີດັ່ງກ່າວລວມມີ ຈຳເລີຍທີໜຶ່ງ ທ້າວກິນນ້ອຍ ຫຼື ແອນ້ອຍ ອາຍຸ 36 ປີ ຢູ່ບ້ານອາກາດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ກະທຳຜິດທາງອາຍາໃນສະຖານະການຄ້າຂາຍຢາເສບຕິດປະເພດຢາບ້າ ແລະ ເຮໂຣອິນ, ການຟອກເງິນ, ການຊື້ຂາຍອາວຸດເສິກໂດຍຜິດຕໍ່ກົດໝາຍ, ເປັນນັກເລງອັນທະພານ, ການທຳຮ້າຍຮ່າງກາຍ ແລະ ຊື້ຂາຍຊັບຂອງພົນລະເມືອງຢ່າງຜິດກົດໝາຍ. ຈຳເລີຍທີສອງ ນາງປາວີນາ ຫຼື ຈູລີ ອາຍຸ 19 ປີ ຢູ່ບ້ານວັດໄຕນ້ອຍ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນສະຖານະການຄ້າຂາຍຢາເສບຕິດປະເພດຢາບ້າ ແລະ ເຮໂຣອິນ, ການຟອກເງິນ. ຈຳເລີຍທີສາມ ທ້າວຫວາດ ອາຍຸ 41 ປີ ແລະ ຈຳເລີຍທີສີ່ ນາງແກ້ວ ອາຍຸ 39 ປີ ທັງສອງເປັນຜົວເມຍກັນ ຢູ່ບ້ານສີບຸນເຮືອງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລະ ກະທຳຜິດທາງອາຍາໃນສະຖານການຄ້າຂາຍຢາເສບຕິດປະເພດຢາບ້າ ແລະ ເຮໂຣອິນ, ມີການຟອກເງິນ, ການມີອາວຸດເສິກໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ, ການຊື້ອາວຸດເສິກໂດຍຜິດຕໍ່ກົດໝາຍ. ຈຳເລີຍທີຫ້າ ທ້າວຄວນປະສົງ ແລະ ຈຳເລີຍຫົກ ນາງມະນີວັນ ອາຍຸ 43 ປີ ທັງສອງເປັນຜົວເມຍກັນ ຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ ກະທຳຜິດໃນສະຖານການຄ້າຂາຍຢາເສບຕິດ, ການຟອກເງິນ, ການມີຊິ້ນສ່ວນສັດຫວງຫ້າມໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ. ຈຳເລີຍທີເຈັດ ທ້າວເພັດສາຄອນ ຫຼື ຈຸ້ນ ອາຍຸ 24 ປີ ຢູ່ບ້ານໜອງແຕ່ງໃຕ້ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ກະທຳຜິດໃນສະຖານການຄ້າຂາຍຢາເສບຕິດປະເພດຢາບ້າ, ການມີອາວຸດເສິກໄວ້ໃນຄອບຄອງ, ການຊື້ຂາຍອາວຸດເສິກໂດຍບໍ່ຖືກຕ້ອງຕາມກົດໝາຍ. ຈຳເລີຍທີແປດ ທ້າວໄມແສງຊອນ ອາຍຸ 42 ປີ ຢູ່ບ້ານປາກຮາວເໜືອ ເມືອງຫ້ວຍຊາຍ ແຂວງບໍ່ແກ້ວ ກະທຳຜິດທາງອາຍາໃນສະຖານການຄ້າຂາຍຢາເສບຕິດ, ການຟອກເງິນ. ຈຳເລີຍເກົ້າ ທ້າວສົມບູນ ຫຼື ໝູ ອາຍຸ 25 ປີ ຢູ່ບ້ານສະພັງເມິກ ເມືອງໄຊທານີ ກະທຳຜິດສະຖານການຄ້າຂາຍຢາເສບຕິດ, ການຊື້ຂາຍອາວຸດເສິກ, ເປັນນັກເລງອັນທະພານ. ຈຳເລີຍທີ 10 ທ້າວບຸນທີ ອາຍຸ 33 ປີ ຢູ່ບ້ານມອມ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ກະທຳຜິດໃນສະຖານການຂົນສົ່ງຢາເສບຕິດ. ຈຳເລີຍ 11 ນາງໂນນ ອາຍຸ 49 ປີ ກະທຳຜິດສະຖານການຄ້າຂາຍຢາເສບຕິດ, ການຟອກເງິນ, ການໃຫ້ສິນບົນ, ການມີຊິ້ນສ່ວນສັດຫວງຫ້າມໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ. ຈຳເລີຍ 12 ທ້າວ ສົມດີ ອາຍຸ 52 ປີ ກະທຳຜິດໃນສະຖານການຄ້າຂາຍຢາເສບຕິດ, ການຟອກເງິນ, ການມີຊິ້ນສ່ວນສັດຫວງຫ້າມໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ, ການໃຊ້ເອກະສານປອມ, ທັງສອງຢູ່ບ້ານຄຳຮຸ່ງ ເມືອງໄຊທານີ ນະຄອນຫຼວງວຽງຈັນ. ຈຳເລີຍ 13 ນາງ ບົວໄລເຊີນ ອາຍຸ 43 ປີ ຢູ່ບ້ານໂພນສະຫວ່າງ ເມືອງຈັນທະບູລີ ໄດ້ກະທຳຜິດສະຖານການໃຫ້ສິນບົນ, ການມີຊິ້ນສ່ວນສັດຫວງຫ້າມໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ. ຈຳເລີຍ 14 ທ້າວ ຕຸ້ຍ ອາຍຸ 38 ປີ ຢູ່ບ້ານສົມຫວັງໃຕ້ ເມືອງຫາດຊາຍຟອງ ຖານການຄ້າຂາຍຢາເສບຕິດປະເພດຢາບ້າ, ການຊື້ຂາຍອາວຸດເສິກໂດຍຜິດຕໍ່ກົດໝາຍ. ຈຳເລີຍ 15 ທ້າວ ສົມນຶກ ອາຍຸ 47 ປີ ຖານການຄ້າຂາຍຢາເສບຕິດ, ການມີອາວຸດເສິກໄວ້ໃນຄອບຄອງໂດຍບໍ່ຖືກຕ້ອງຕາມກົດໝາຍ, ການຊື້ຂາຍອາວຸດເສິກ. ຈຳເລີຍ 16 ນາງ ບົວສີ ອາຍຸ 43 ປີ, ສະຖານການຄ້າຂາຍຢາເສບຕິດ, ທັງສອງຢູ່ບ້ານໜອງຫຍັງ ເມືອງໄຊເສດຖາ. ຈຳເລີຍ 17 ທ້າວ ທະນົງສັກ ອາຍຸ 29 ປີ, ຢູ່ບ້ານບຶງຂະຫຍອງ ເມືອງສີສັດຕະນາກ, ຖານການຄ້າຂາຍຢາເສບຕິດ, ການປິດບັງການກະທຳຜິດ. ຈຳເລີຍ 18 ທ້າວ ອະພິພົງ ຫຼື ເລັກ ອາຍຸ 42 ປີ, ສັນຊາດໄທ, ພັກເຊົາຢູ່ບ້ານດົງໂພສີ ເມືອງຫາດຊາຍຟອງ, ຖານການຄ້າຂາຍຢາເສບຕິດ, ຊື້ຂາຍອາວຸດເສິກ. ຈຳເລີຍ 19 ທ້າວ ສົມບັດ ອາຍຸ 32 ປີ, ສັນຊາດໄທ, ພັກເຊົາຢູ່ບ້ານດອນກອຍ ເມືອງສີສັດຕະນາກ, ຖານການຄ້າຂາຍຢາເສບຕິດ, ການຊື້ຂາຍອາວຸດເສິກ. ຈຳເລີຍທີ 20 ນາງ ອອນ ອາຍຸ 45 ປີ, ຢູ່ບ້ານໜອງແຕ່ງໃຕ້ ເມືອງສີໂຄດຕະບອງ, ສະຖານຄ້າຂາຍຢາເສບຕິດ, ການຟອກເງິນ, ການຊື້ຂາຍອາວຸດເສິກໂດຍບໍ່ຖືກຕ້ອງຕາມກົດໝາຍ. ຈຳເລີຍ 21 ທ້າວ ອິດທິສັກ ຫຼື ອ້າຍ ອາຍຸ 24 ປີ, ຢູ່ບ້ານສີສະຫວາດ ເມືອງຈັນທະບູລີ, ສະຖານການຄ້າຂາຍຢາເສບຕິດ, ການປິດບັງການກະທຳຜິດ. ຈຳເລີຍ 22 ທ້າວ ໂອລົດ ອາຍຸ 18 ປີ, ຢູ່ບ້ານດອນກອຍ ເມືອງສີສັດຕະນາກ, ສະຖານການປິດບັງການກະທຳຜິດ. ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ໄດ້ຖະແຫຼງໃຫ້ຮູ້ວ່າ ການກະທຳຂອງພວກຈຳເລີຍທັງ 22 ຄົນ ແມ່ນເປັນການກະທຳຜິດທີ່ແຕະຕ້ອງເຖິງຄວາມສະຫງົບຂອງຊາດ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ສະຖຽນລະພາບທາງເສດຖະກິດຂອງຊາດ, ລະບຽບບໍລິຫານ ແລະ ການຍຸຕິທຳ ຕາມທີ່ໄດ້ກຳນົດໄວ້ໃນກົດໝາຍປັບປຸງໃໝ່ ມາດຕາ 146 ຂອງກົດໝາຍອາຍາ, ມາດຕາ 75.76 ຂອງກົດໝາຍວ່າດ້ວຍຢາເສບຕິດ, ມາດຕາ 2, ມາດຕາ 3 ກົດໝາຍອາຍາ, ມາດຕາ 67, ຂໍໂທດ, 64, 76, 77, 84, 90, 157, 161, 165 ແລະ ກົດໝາຍວ່າດ້ວຍສັດນ້ຳ ແລະ ສັດປ່າ ມາດຕາ 71. ການກະທຳຜິດຕາມສະຖານຂອງການກະທຳຂອງພວກຈຳເລີຍ, ຄະນະສານໄດ້ຄົ້ນຄວ້າບັນດາຂໍ້ມູນຫຼັກຖານ ແລະ ເອກະສານຕ່າງໆ ທີ່ມີຢູ່ໃນສຳນວນຄະດີຢ່າງລະອຽດຖີ່ຖ້ວນ, ຮອບດ້ານ ແລະ ພາວະວິໄສແລ້ວ, ຈຶ່ງໄດ້ລົງໂທດຕັດສິນຈຳເລີຍ ໂດຍສານຈຶ່ງໄດ້ຕັດສິນປະຫານຈຳເລີຍທັງໝົດແປດຄົນ ດັ່ງນີ້. ໜຶ່ງ ທ້າວ ກີນ້ອຍ ຈຳເລີຍທີໜຶ່ງ, ນາງ ປານີນາ ຈຳເລີຍທີສອງ, ທ້າວ ຫວາດ ຈຳເລີຍສາມ, ນາງ ແກ້ວ ຈຳເລີຍສີ່, ທ້າວ ຄອນປະສົງ ຈຳເລີຍຫ້າ, ນາງ ມະນີວັນ ຈຳເລີຍຫົກ, ທ້າວ ໄມແສງຊອນ ຈຳເລີຍເຈັດ, ທ້າວ ເພັດສາຄອນ ຈຳເລີຍແປດ. ຈຳເລີຍທັງແປດຄົນເປັນຫົວໂປ່ໂຕການກະທຳຜິດຄັ້ງນີ້, ສະນັ້ນ ສານຈຶ່ງໄດ້ຕັດສິນປະຫານຊີວິດ. ຕັດສິນລົງໂທດພັກພວກຄື ຕັດສິນທ້າວ ສົມບູນ ຈຳເລີຍເກົ້າ ຈຳຄຸກ 20 ປີ, ປັບໃໝ 105,500,000 ກີບ. ຕັດສິນທ້າວ ບຸນທີ ຈຳເລີຍ 10 ຈຳຄຸກ 10 ປີ, ປັບໃໝ 100 ລ້ານກີບ. ຕັດສິນນາງ ໂນນ ຈຳເລີຍ 11 ຈຳຄຸກ 20 ປີ, ປັບໃໝ 600 ລ້ານກີບ. ຕັດສິນທ້າວ ສົມດີ ຈຳເລີຍທີ 12 ຈຳຄຸກ 19 ປີ, ປັບໃໝ 601 ລ້ານກີບ. ຕັດສິນນາງ ບົວໄລເຊິນ ຈຳເລີຍ 13 ຈຳຄຸກ 3 ປີ 3 ເດືອນ, ປັບໃໝຕາມລະບຽບການ 10 ເປີເຊັນຂອງມູນຄ່າຊິ້ນສ່ວນສັດຫວງຫ້າມ. ຕັດສິນທ້າວ ຕຸ້ຍ ຈຳເລີຍ 14 ຈຳຄຸກ 20 ປີ, ປັບໃໝ 105 ລ້ານກີບ. ຕັດສິນທ້າວ ສົມນຶກ ຈຳເລີຍ 15 ຈຳຄຸກ 16 ປີ 6 ເດືອນ, ປັບໃໝ 64,500,000 ກີບ. ຕັດສິນນາງ ບົວສີ ຈຳເລີຍ 16 ຈຳຄຸກ 15 ປີ, ປັບໃໝ 60 ລ້ານກີບ. ຕັດສິນທ້າວ ທະນົງສັກ ຈຳເລີຍ 17 ຈຳຄຸກ 6 ປີ, ປັບໃໝ 11 ລ້ານກີບ. ຕັດສິນທ້າວ ລະພິພົງ ຈ ຳເລີຍຊິໂທດຈຳຄຸກ 10 ປີ, ປັບໃໝ 15 ລ້ານກີບ. ຕັດສິນ ທ້າວ ສົມບັດ ຈຳເລີຍ 19 ຈຳຄຸກ 10 ປີ, ປັບໃໝ 15 ລ້ານກີບ. ຕັດສິນ ນາງ ອອນ ຈຳເລີຍ 20 ຈຳຄຸກ 13 ປີ 6 ເດືອນ, ປັບໃໝ 522 ລ້ານກີບ. ຕັດສິນ ທ້າວ ອິດທິສັກ ຈຳເລີຍ 21 ຈຳຄຸກ 5 ປີ 3 ເດືອນ, ປັບໃໝ 10 ລ້ານ 2 ແສນກີບ. ຕັດສິນ ທ້າວ ໂອລົດ ຈຳເລີຍ 22 ຈຳຄຸກ 2 ປີ, ປັບໃໝ 2 ລ້ານກີບ. ນອກນີ້, ສານຍັງໄດ້ຍຶດຊັບທີ່ພົວພັນກັບການກະທຳຜິດຂອງພວກຈຳເລີຍໃນຄັ້ງນີ້ ເຊັ່ນ ເຮືອນ, ທີ່ດິນ, ລົດ, ຊັບສິນທີ່ກ່ຽວຂ້ອງ ແລະ ອື່ນໆ ເຂົ້າເປັນຂອງລັດ. ສ່ວນລາຍລະອຽດແມ່ນຈະນຳສະເໜີພາຍຫຼັງ. ຂໍຂອບໃຈ. ໜັງສືພິມຄວາມສະຫງົບ.